ຫຼັກໆ ແລ້ວ ນີ້ທຸກຄົນ ເຫຼືອໃຈແຮງມື້ຄືນນີ້ ເຮັດໃໝ່ເລີຍ ເອົາອັນກ້າວກັບໜູເຮັດເລີຍ ບັກໃຫຍ່ເລີຍ. ໂອ້ ຕົ້ມມາມ່າອີກກ່ອນ ອາຫານຍີ່ປຸ່ນຄືເກົ່າ. ຜັກຫອມຈົນກອບເບິດທຸກຄົນເອີຍ ຢູ່ໃນຮ້ານໄຜນະ. ເຮົາກໍຊິລວກໄວ້ຈັກ 5 ນາທີ ເຮົາຈັ່ງຊິກິນ. ຖ້ວຍງຳໄວ້ກ່ອນ. ກາບທັກທາຍສະບາຍດີ ສະບາຍດີຕອນແລງທຸກຄົນເນາະ. ເອົາ ຕອນນີ້ເຮົາກໍກິນເຂົ້າກິນນ້ຳແລ້ວ ເຮົາກໍຊິຫານັ່ງລັດແດງກ່ອນທຸກຄົນເອີຍ. ນັ່ງຕົ້ນໝາກໄຮນະ ຕົ້ນໝາກໄຮໂຕເກົ່າເຮົາແຫຼະທຸກຄົນ. ເຮົາມາຮອດແລ້ວກໍເມື່ອຍ ພາກັນນອນສະຫຼົບສະໄຫຼເລີຍ ກຳລັງຕື່ນ. ຕື່ນແລ້ວກໍພານໃໝ່ເພິ່ນກໍໜຶ້ງເຂົ້າ ພານເປົ່ານີ້ ໜຶ້ງເຂົ້າແລ້ວກໍບໍ່ມີຫຍັງກິນ ຕົ້ມມາມ່າຄືເກົ່າທຸກຄົນ ກິນເຂົ້ານີ້ ມາມ່າພານມອງເພິ່ນເອົາມາຫັ້ນແຫຼະ. ມາ ມາ ກິນເຂົ້ານຳກັນ ກິນເຂົ້າແລງນະ. ທາງມອງກໍໄດ້ປາໂຕດຽວນີ້ ກິນຜູ້ດຽວຊ້ຳ. ໂອ້ ຈັກຫຼາຍວ່າເລີຍ. ບໍ່ທັນໝາຍຫຍັງ ກິນເຂົ້າກໍກິນໃຜກິນມັນ ເພາະວ່າຕົ້ມມາມ່າທຸກຄົນ ບໍ່ເປັນພາເຂົ້ານະ. ເອົາແລ້ວ ຂະໜາດຄືຂ້ອຍກໍຍັງປຸງໃໝ່. ນີ້ໄກ່ໃໝ່ທຸກຄົນເອີຍ ຍັງບໍ່ທັນໄດ້ໄປຍະຕໍ່ຊ້ຳນີ້ ມື້ອື່ນພຸ້ນແຫຼະຈັ່ງຊິໄປຕໍ່ທຸກຄົນເອີຍ. ໃໝ່ໆ ມຽມເລີຍແຫຼະນີ້ ຈັກຊິໝານບໍ່ໝານເນາະ ພຸ້ນແຫຼະ ມື້ອື່ນເຊົ້າພຸ້ນທຸກຄົນ. ບໍ່ຊົງຊິໝານດອກ ໄກ່ເກັບເອົາໃນກາງບ້ານນີ້ ບໍ່ເຫັນມີຫ້ອງນອກຫ້ອງນ້ຳຄືເຂົາວ່ານີ້. ງາມແຕ່ຕາງມັນນີ້ແຫຼະທຸກຄົນເອີຍ ແຕ່ຫູມັນນີ້ ຫູມັນຂາວ. ທີມງານເຮົາກຽມຫາຟືນມາໄວ້ແລ້ວ ຊິໄປນັ່ງຫ້າງກໍດີ ຫາຮົ້ວຫາຟືນໄວ້. ໃສ່ມາທາງກ່ອນຂີ້ເສົາພີ້ ມັນຈັ່ງອັນນີ້. ເອົາ ຫຼັງຈາກເຮົາກິນເຂົ້າກິນນ້ຳແລ້ວ ເຮົາກໍຊິໄປຫານັ່ງຕົ້ນໝາກໄຮກ່ອນທຸກຄົນເນາະ. ກໍຄືສ່ວນພານມອງກໍຊິໃຫ້ເພິ່ນໄປນັ່ງຕົ້ນທີ່ບ່າວສັນຍານັ່ງນະ ກໍຄືບ່າວເປົາກໍຊິໃຫ້ເພິ່ນນັ່ງບ່ອນເກົ່າ ຕົ້ນໄຮບ່ອນເກົ່າທີ່ນາຍພານນັ່ງງວດທີ່ແລ້ວເນາະ. ສ່ວນນາຍພານເອງກໍຊິເລາະໄປຫາຕົ້ນໃໝ່ ຖ້າວ່າມີກໍຊິນັ່ງທຸກຄົນ ຖ້າວ່າບໍ່ມີ ນາຍພານກໍຊິເລາະນະ ເລາະໂຄ້ງໄປພຸ້ນແຫຼະ ທາງຈ່າຍອາໂສນທຸກຄົນ. ອາກາດຍາມແລງທຸກຄົນເອີຍ ຕົ້ນໄມ້ກໍເລີ່ມຂຽວຂຶ້ນແລ້ວເດ້ ເພາະວ່າມັນຮອດລະດູຫຼອກໄມ້ ຫຼືວ່າຍ້ອນໄມ້ປົ່ງແລ້ວທຸກຄົນ. ແຕ່ວ່າຝົນກໍຍັງບໍ່ທັນໄດ້ຕົກຈັກເທື່ອທຸກຄົນ. ຖ້າຝົນຕົກນີ້ແດດກໍອອກເດ້ທຸກຄົນ ຝົນຕົກ. ງູຈົງອາງທຸກຄົນ ງູຈົງອາງ. ໂອ້ ໂຕໃຫຍ່ອີ່ຫຼີພຸ້ນ. ໂອ້ ໂຕຫຼາຍເລີຍ. ໜ້ານີ້ອາກາດຮ້ອນມັນມີທຸກຄົນ. ບໍ່ຖືກທຸກຄົນ ບໍ່ຖືກ. ນີ້ມັນຍົກຄໍແລ້ວພຸ້ນ. ໂອ້ ໂອ້ ໂຕບັກໃຫຍ່ເລີຍທຸກຄົນເອີຍ. ໂອ້ ຈົງອາງໃຫຍ່ ຈົງອາງໃຫຍ່. ພຸ້ນ ເຂົ້າໄປເລີຍແລ້ວພຸ້ນ. ໂອ້ ໜ້ານີ້ ຖືວ່າມັນອອກນະ ໜ້າຮ້ອນທຸກຄົນເອີຍ. ໂອ້ ພີ້ ປືນລັ່ນໄປແຕ່ພີ້ເລີຍ. ໂອ້ ໃສ່ຫຼາຍລູກບໍ່ຖືກເດີ. ຕາເສຍດາຍ ຊັ້ນໄດ້ຕົ້ມແຊບໆເລີຍເດ້ທຸກຄົນເອີຍ. ພຸ້ນ ສຽງມັນລົງໄປພຸ້ນເລີຍ. ໄປຕໍ່ບັດນີ້ ຫຼັງຈາກເຮົາທັບແມງຍາວບໍ່ຖືກທຸກຄົນເອີຍ. ໂອ້ ຈັກຫຼາຍ ໄດ້ຮຽນໃສ່ຫຼາຍລູກເດີ ລູກກະບັງນີ້ ຍິງບໍ່ຖືກທຸກຄົນ. ນາຍພານຍິງລູກກະບັງນາຍພານ ສູງສຸດກະສາມລູກ ຖ້າວ່າຢາກໃຫ້ທ່ຽງນະ. ນີ້ນາຍພານຍັດໄວ້ຫຼາຍໆ ເພື່ອວ່າຢາກຍິງໄກ ນັບແລ້ວເກືອບ 10 ປາຍກວ່າລູກທຸກຄົນ. ໂອ້ ຍິງຮອດບໍ່ເຖິງ ຮອດແມງຍາວຊ້ຳ. ພຸ້ນແຫຼະ ມັນກໍໄປທາງມັນ ເຮົາກໍຊິໄປທາງເຮົາບາດນີ້. ເຮົາຊິໄປນັ່ງຕົ້ນໝາກໄຮຕໍ່ບາດນີ້. ພານເຂົາກໍຊິໃຫ້ເພິ່ນນີ້ແຫຼະ ໄປນັ່ງຕົ້ນເກົ່ານີ້ທຸກຄົນເອີຍເນາະ. ກໍມີແຕ່ວ່າເຈົ້າຂຶ້ນໄປແລ້ວເຈົ້າຫາກະກຽມໂລດ ກຽມ ນົກກະແຊວ ກຽມໃສ່ມັນໂລດ ມັນເຂົ້າມາຟາດມັນໂລດ. ມີແຕ່ວ່າເຮົາເບິ່ງຫັ້ນແຫຼະ ຄັນວ່າສັດໃຫຍ່ມັນມາພ້ອມກັນກັບໂຕໝິ່ນໂຕຫອນ ເຮົາກະຟັງເບິ່ງກ່ອນ. ຫາວ່າໝູ່ເຂົ້າມາກໍມີ. ເອົາ ເຮົາກໍເລີຍແຍກກັບບ່າວເປົາແລ້ວນະ ເພິ່ນກໍໄປນັ່ງຕົ້ນໄຮຕົ້ນເກົ່າພຸ້ນເດ້ເນາະ ທີ່ເຮົາໝານຫຼັງນ້ຳໃຫຍ່ງວດທີ່ແລ້ວນະ. ຫາວ່າເຮົາບໍ່ໄດ້ນັ່ງເທິງ ມັນເຂົ້າມາທຸກຄົນ. ນີ້ກໍຄືພານມອງ ເພິ່ນກໍຊິນັ່ງນີ້ແຫຼະ ຕົ້ນບ່າວສັນຍານັ່ງ. ນີ້ທຸກຄົນເອີຍ ນີ້ ບັກໄຮຍັງຢູ່ທຸກຄົນ ພຸ້ນບັກໄຮ. ບັດນີ້ເຮົາກໍຊິໄປຕໍ່ທຸກຄົນເອີຍ. ພຸ້ນແຫຼະ ເຮົາຊິໄປຕີນພູເຫີບພຸ້ນເນາະ ໄປເບິ່ງຕົ້ນບັກໄຮຕົ້ນນັ້ນກ່ອນທຸກຄົນ. ສອງຕົ້ນນະ ບັກໄຮທີ່ເຮົາມາຍິງນົກງວດທີ່ແລ້ວ ງວດກ່ອນພຸ້ນແຫຼະ. ຫຼາຍອີ່ຫຼີທຸກຄົນ ຕັບບັກເບີບັກໜຶ່ງນີ້ ແກັບກໍບໍ່ແຕກທຸກຄົນເອີຍ. ໂອ້ຍ ຕາຊິຫຼາຍທຸກຄົນເອີຍ ໝູປະມານ 10 ໂຕນະ ນາຍພານຍິງນີ້ປະມານ 40-50 ໂລໝູ ແກັບກໍບໍ່ແຕກທຸກຄົນ ມັນຫັກເຄິ່ງໄປຊື່ໆ ແກັບ. ໂອ້ຍ ເຈັບຫົວຂະໜາດທຸກຄົນເອີຍ ຕັບປະມານ 6 ໂມງນະ ເຮົາບໍ່ໄດ້ໄຕ້ໄວ້ສັບຕັບຊ້ຳທຸກຄົນເອີຍ. ນີ້ໜ້າຊິຫຼາຍອີ່ຫຼີ ເຈັບຫົວແຮງຂະໜາດ. ຖ້າວ່າກະບັງເຮົາແຕກ ຫຼືວ່າແກັບແຕກ ເຮົາໝານແລ້ວທຸກຄົນ ຍິງກໍບໍ່ໄດ້ໄກທຸກຄົນເອີຍ. ມັນເຂົ້າໄປໃນພຸ້ນເລີຍທຸກຄົນ. ຍັງນາຍບໍ່ທັນແລ້ວທຸກຄົນເອີຍ ຕາດາຍ ຍິງໝູ ປະມານ 10 ແມັດນີ້ແຫຼະທຸກຄົນ 10 ປາຍ. ໂອ້ ແກັບກໍບໍ່ແຕກ ຈັກເປັນແນວໃດ. ພຸ້ນແຫຼະ ເຮົາກໍຊິເລາະໄຕ່ຕາງເມືອຖຽງນານ້ອຍເຮົາພຸ້ນ. ທີແລກວ່າເຮົາຊິມານັ່ງຕົ້ນບັກໄຮນະ ມາເບິ່ງຕົ້ນບັກໄຮ ຢູ່ກັບໝູຫັ້ນປະມານເກືອບ 20 ນາທີພຸ້ນແຫຼະທຸກຄົນເອີຍ. ມັນຄ່ຳແລ້ວ ເຮົາກໍເລີຍບໍ່ໄດ້ເຂົ້າຕົ້ນບັກໄຮ ເຮົາກໍຊິໄຕ່ຕາງເມືອຖຽງເລີຍ. ມັນຜິດຫວັງເດ້ ນີ້ບໍ່ຈັກຊິໄຕ່ ແລ້ວບໍ່ຈັກຊິຫາຕໍ່ໄປບາດນີ້. ໂອ້ ຈັກຫຼາຍວ່າ. ໂອ້ ເລາະມາກະພໍ້ຢູ່ທຸກຄົນເອີຍ ພໍ້ໝູສອງເທື່ອພໍ້ນະ ສາມເທື່ອກັບຕອນເຮົາຍິງຕອນແລງເນາະ ເຮົາຍິງມັນບໍ່ແຕກທຸກຄົນ. ໂອ້ ຕາເສຍດາຍ ຖືວ່າພາດໄປອີກມື້ໜຶ່ງເນາະ. ເຮົາກໍຊິກັບເມືອຖຽງເຮົາພຸ້ນບາດນີ້ທຸກຄົນເອີຍ. ຕອນນີ້ເຮົາກໍມາຮອດຖຽງແລ້ວທຸກຄົນເອີຍ. ພານໝໍ້ກັບພານໃໝ່ເພິ່ນກໍຍັງບໍ່ທັນມາຮອດນະ ຈັກເພິ່ນຊິນັ່ງຮອດໃສເນາະ. ເປັນນາຍພານເອງກະ ໂອ້ ເສຍດາຍອີ່ຫຼີທຸກຄົນ ນາຍອີ່ຫຼີ. ປ່ຽນແກັບໄປແລ້ວກະພໍ້ເລີຍ ພໍ້ແລ້ວກະທັບກັບພໍດີ ແກັບຫັກເຄິ່ງ ມັນບໍ່ແຕກນະທຸກຄົນ. ຖ້າມັນແຕກຫັ້ນກະຖືວ່າລຽບຮ້ອຍເລີຍ ເພາະວ່າໄລຍະຍິງເຮົາກໍບໍ່ໄກ. ກໍມີແຕ່ວ່າຖ້າລຸ້ນມື້ອື່ນເຊົ້າພຸ້ນທຸກຄົນ. ຕອນນີ້ຫິວເຂົ້າ ຈີ່ເຂົ້າກິນກ່ອນ ພັກຜ່ອນກ່ອນທຸກຄົນ. ມື້ອື່ນເຊົ້າຈັ່ງພໍ້ກັນໃໝ່ນະ. ໂອ້ຍ ນອນຖ້າທີມງານເຮົາ ຂຽດມັນແຫ້ງທຸກຄົນເອີຍ. ນີ້ ເຮັດກາວໃໝ່ນີ້ ເອົາສະປິງກັບໜູເຮັດນີ້ ຂຽດແຫ້ງມື້ຄືນນີ້. ຕອນເຊົ້າວ່າຊິໄປຕໍ່ໄກ່ກໍບໍ່ໄດ້ໄປເລີຍ ຄຸມເຮັດນີ້ແຫຼະ ກາວປືນໃໝ່ນີ້. ເສຍໃຈແຮງມື້ຄືນນີ້ ໄດ້ປະມານສາມຄົນນີ້ເດ້. ທີມງານເຮົາກໍມາເບິດເລີຍ ພານໝໍ້ ບ່າວເປົາມາເບິດເລີຍ. ບ່າວເປົາໝູເຂົ້າຫາເພິ່ນຄືນນີ້ ເພິ່ນຍັງຫາບໍ່ເຫັນ. ພໍບໍ່ຊັ້ນນະ? ເອົາຊື່ໆ ຮ້າຍກວ່າຄວາຍເປັດ ຍັງວ່າພໍ. ໂອ້ ຄວາຍເປັດປານນັ້ນ ມັນເຊີງກັນ ມັນຍັງມີລູກເລີຍເດີ. ໂອ້ຍ ກໍກົດເກນຂອງສັດ ເຈົ້າຊິວ່າມັນບໍ່ເຂົ້າ. ຖ້າເປັນຂອງພານທອງຊ່ຳນັ້ນ ຈັບໃສ່ກໍຍັງແງະ ແງະ ບໍ່ພໍຕໍ່ ແອະ ແອະ. ທາງພໍ່ຫັ້ນຊິຕາຍຢູ່ພຸ້ນນະ ສູ້ເຂົາ ສູ້ເຂົາ ສູ້ເຂົາ. ເຮົາກໍຫາກສັດໂລດ ເອະ. ໂອ້ ຊິໄດ້ບໍ່ເດນາຍພານນີ້ ເຮົາຊິໄດ້ທັບຢູ່ບໍ່ກະບັງເຮົານີ້? ຊິວ່າແຮງໆຕິ ລົດເຮົາດຶງເພິ່ນກໍຍາກມານັບ ຈົນຊິໃຫ້ຕົດອອກແບບບາງຢາພຸ້ນບໍ. ແນະ ຍິງໄກ່ກໍບໍ່ຖືກ ໄກ່ມາຮອດຖຽງ. ໂອ້ຍ ທ້ອງເດ້ຍິງ. ໂອ້ຍ ບໍ່ຕ້ອງຝ່າຍຜູ້ຈົງອາງວ່ານີ້ໃກ້ໆ. ຕັດສັ້ນໂພດບໍ່ຈັກ. ຖ່າຍໄດ້ບໍ່? ຫຼັກໆ ແລ້ວ ນີ້ທຸກຄົນ ເຫຼືອໃຈແຮງມື້ຄືນນີ້ ເຮັດໃໝ່ເລີຍ ເອົາອັນກາວກັບໜູເຮັດເລີຍ ບັກໃຫຍ່ເລີຍ. ໂອ້ ຖ້າວ່າແຕກຄືນນີ້ ຖືວ່າໄດ້ກິນໜັງກອບແຫຼະທຸກຄົນເອີຍ ເພາະວ່ານາຍພານກໍທັບບໍ່ໄກ ຖືວ່າໃສ່ເປົ້າໃຫຍ່ເລີຍນະ ທັບຄືນນີ້. ພານໝໍ້ຢາກໄດ້ສັ້ນນີ້ ເອົ້າ ໃຫ້ກໍໃຫ້ສັ້ນນີ້ ມື້ແລງນັ້ນແຫຼະ. ເອີ ໄປ ໂທດທານ ທັບບັກເວີບໍ່ແຕກຄືນນີ້ທຸກຄົນເອີຍ. ຕຳແຈ່ວກິນກ່ອນບາດນີ້ ຈັກຫຼາຍວ່າເດີ ມາພູງວດນີ້ ພໍ້ຕັ້ງແຕ່ໝູ ແຕ່ເຮົາກະບໍ່ໄລ່ມັນ ຕອນຂຶ້ນມາກໍພໍ້ສອງສາມເທື່ອນະ ເຮົາກໍບໍ່ໄດ້ທັບ ມາໄດ້ທັບມື້ຄືນນີ້ ທັບກະແຕກ ກະແກັບກະແຕກແຕ່ເຄິ່ງ ເຄິ່ງໜຶ່ງບໍ່ແຕກທຸກຄົນເອີຍ. ຂຽນກ້າວໃໝ່ ຖືວ່າໄປແກ້ມືອີກມື້ແລງນີ້ ກິນແຈ່ວໄປກ່ອນມື້ນີ້ ຕຳແຈ່ວໜຽວໄປກິນກ່ອນ ຕຳໃສ່ຫົວຫອມແດງນີ້ແຫຼະ ຄັກເລີຍທຸກຄົນເອີຍ. ຫວັດກໍພໍຫວັດ ຫວັດຄຸ້ມເລີຍ ຝັນຍາມໃດກໍຝັນແຕ່ວ່າໄດ້ໄປກາງມອງຢູ່ນ້ຳພຸ້ນ ມັນຢາກໃຫ້ລົງເຊບໍ? ເຈ້ກໍ ໂອ້ຍ ໄປກໍໄກແທ້ ຂີ້ຄ້ານທຸກຄົນເອີຍ ຍ່າງ ຖ້າເອົາລົດມາພຸ້ນແຫຼະ ບາງທີງວດຕໍ່ໄປ ງວດໜ້າພຸ້ນ ງວດໜ້າກໍລອງພານທ່ຽງແລ້ວພຸ້ນແຫຼະ ຊິໄດ້ມາອີກບາດນີ້ ຄືວ່າຖ້າເຮົາໄດ້ມາກໍຊິໄດ້ມາເຍືອງແຖວຫຼັງພູຫັ້ນແຫຼະທຸກຄົນເອີຍ ແຖວຄຳເຕີຍຫັ້ນແຫຼະ ຊິມາເຍືອງ ໃສ່ຫອມຫຼາຍໆ ເວົ້າເລື່ອງຫອມນີ້ ຫອມຜູ້ສາວຂ້ອຍເດ້ ຫອມອັນນີ້ທີ່ມັນອັນນີ້ ຫອມຜູ້ສາວເຂົາກໍຫອມແງມດາກທີ່ໂບລານ ໂອ້ຍ ຫອມແກ້ມເນາະ ໃຜຊິໄປຫອມແງມດາກເຂົາ ເຂົາຈ້າງໄປທຳງານ ໃຫ້ໄປອັນນັ້ນ ໃຫ້ໄປນວດໄປຫຍັງໃຫ້ເຂົາ ຊິອົດໄດ້ບໍ່ ພານໝໍ ໂອ້ຍ ໄປຕອກເພິ່ນເດ້ ນວດເຂົາກໍແກ້ໃຫ້ເບິດ ເຂົາກໍປະແຕ່ເຄື່ອງກາງເກງໃນ ສົມມຸດວ່າ ໃຫ້ຈະນວດ ແລ້ວກໍບໍ່ໃຫ້ອັນນີ້ອີກ ບໍ່ໃຫ້ຕັບເຂົາອີກ ໂອ້ ຕັດຫຳຖິ້ມເທົ່ານັ້ນແຫຼ້ວ ນວດປານນັ້ນຍັງຊິອັນນັ້ນ ອົດບໍ່ໄດ້ເຈົ້າ ຊີມແຈ່ວກ່ອນ. ນີ້ ກັບເຂົ້າເຊົ້າເຮົາ ໃຄແນ່ແຕ່ມີປາທຸກຄົນເອີຍ ພານໝໍ ໃນພານໃສ່ມອງໄວ້ມື້ວານນີ້ ກໍໄດ້ຫຼາຍເນາະ ສອງ ສີ່ ຫົກ ແປດໂຕທຸກຄົນ ຄົນສາມຄົນຖືວ່າກິນອີ່ມ. ນີ້ກໍແຈ່ວຜັກບົ່ວນະ ໃນພານຕຳຜັກບົ່ວໃສ່ ບໍ່ໄດ້ກິນເຫິງແລ້ວ ຄິດຢາກທຸກຄົນ. ມາ ມາ ກິນເຂົ້າເຊົ້ານຳກັນທຸກຄົນເອີຍ ກໍຄືມື້ນີ້ກໍບໍ່ໝານ ພຸ້ນແຫຼະ ລໍລຸ້ນຕໍ່ໄປ. ໂອ້ໂຫ ຢ່າຂາດພຸ້ນແຫຼະເນາະ ຄິດເອົາ ຄິດຫາຜູ້ສາວເກົ່າ ບໍ່ຄິດບໍ່ຮອດລູກຮອດເມຍ. ໂອ້ຍ ກໍໄທ ອໍລະໄທ ຢູ່ໃນໃຈສະເໝີ. ພາກັນຄຸມເຮັດແຕ່ກະບັງ ເຂົ້າກໍບໍ່ໄດ້ໜຶ້ງທຸກຄົນເອີຍ ເຂົ້າເຢັນແຕ່ວານນີ້ພຸ້ນ ຄຽດແຮງຫຼາຍ ຄຽດຄືນນີ້. ລາງວັນຄົນເກັ່ງຕ້ອງກິນເຂົ້າເຢັນກັບແຈ່ວ. ທີ່ຂະໜາດເຂົ້າເຢັນພານມອງ ຕຳກຸບ ຕຳເຂົ້າພານມອງ ຕົກໃສ່ຫົວໄກ່ນ້ອຍຕາຍ. ຄັນແຄ້ນນີ້ ໂອ້ຍ ມີຢູ່ດອກຜູ້ທີ່ຊັດໃຫ້. ຢາກຮູ້ບໍ່? ນີ້ເຂົາວ່າຄົນ ແບບວ່າປາພັງກັບວຽກກັບງານ ກິນເຂົ້າກິນຄຳໃຫຍ່ໆ ເວລາວຽກເວລາງານເຮົາຕ້ອງພ້າວເດ້. ກໍບໍ່ຍັດໃສ່ກະຕິບໜຶ່ງເນາະ ຕິບໜ້ອຍ. ໂອ້ ໂອ້ ຄຸຍເອົາ ຄຸຍເອົາ ແຈ່ວ ຂໍກິນໄດ້ແຈ່ວເບິດໄດ້ ເສຍດາຍ. ທຳໄມເຮົາເກືອບໄປທັບຄືນ ເພິ່ນເລື່ອງຫາບໍ່ເຫັນ. ແຕ່ປ່ຽນຫົວໃໝ່ນີ້ ປ່ຽນກັບພານມອງນີ້ຢ້ານລຽບຮ້ອຍ. ເພີ່ມເພິ່ນຂາວ ປ່ຽນເລີຍ. ຮະ? ປ່ຽນເລີຍ ປ່ຽນເລີຍກະ ກິນເຂົ້າກິນນ້ຳແລ້ວກະຊິພັກຜ່ອນກ່ອນທຸກຄົນເອີຍ. ພຸ້ນແຫຼະ ສີແດງໆ ພຸ້ນ ຈັ່ງຊິໄປຫາໃສ່ກັບດັກ ແລ້ວກະນັ່ງນັດແດງເລີຍ ມາແດງ. ພານມອງເອົາແລ້ວເດ້ ພານມອງ ວຽກບໍ່ຫາ ນາບໍ່ເຮັດ ນອນຢ່າງດຽວ ຢູ່ບ້ານບໍ່ໄດ້ນອນ ເປັນເສືອນອນກິນກ່ອນ. ປາດທອງປາດໄກ່ນຳພານທອງ. ພັກເດ້ ເຮັດໃຫ້ດາບເນາະ ດາບມາເພຍກໍຢ່າງຄັກເລີຍ ໝ່ອງໜຶ່ງໃສ່ຫົວຫອມ ຫອມແດງ. ໄປ ບັດນີ້ ຫຼັງຈາກເຮົາກິນເຂົ້າກິນນ້ຳແລ້ວທຸກຄົນເອີຍ ພຸ້ນແຫຼະ ເຮົາກໍຊິໄປຫາໃສ່ກັບດັກ ແລ້ວກໍລັດແດງເລີຍເນາະ ມື້ນີ້. ຕອນນີ້ກະເວລາ 2 ໂມງປາຍແລ້ວ ວ່າຊິໄປແຕ່ເວັນແຫຼະທຸກຄົນເອີຍ ເຮົາກະຍັງຄາໜຶ້ງເຂົ້າໜຶ້ງນ້ຳເນາະ. ມື້ນີ້ເອົາເຂົ້າໄປນຳມື້ນີ້ ເພາະວ່າເຮົາກະນັ່ງລັດຮອດປະມານ ຖືວ່າ 2 ທຸ່ມ 8 ໂມງເນາະ ເຮົາກະຊິລົງໄຕ່ຕາ. ມື້ນີ້ໄປກັບເປົາເປົາ ມື້ນີ້ເປົາເປົາໄປນຳມື້ນີ້ ຖືວ່າກະຊິໄຕ່ຕາມາກັບເພິ່ນຫັ້ນແຫຼະທຸກຄົນເອີຍ. ຍ່າງຫາບ່ອນໃສ່ກັບດັກທຸກຄົນເອີຍ ຍັງບໍ່ທັນພໍ້ຈັກບ່ອນຢູ່. ນີ້ເດ້ວ່ານ ຂ້ອຍຢືນຍິງໝູຢູ່ນີ້ເດ້ວ່ານ ຢູ່ ຂ້ອຍຍິງໝູຢູ່ວ່ານ ມັນຢູ່ຫວ່າງ ມາແຕ່ພຸ້ນ ເອີ ມັນມາແຕ່ພຸ້ນ ໝູປະມານ 10 ໂຕ. ທຳອິດຂ້ອຍຊິຍິງຢູ່ນີ້ ຂອງສອງໂຕມັນມາທຳອິດ ຂ້ອຍກໍເລີຍຫຍັບໄປຍິງຢູ່ຫັ້ນ ເສຍດາຍ ແກັບຂ້ອຍເຫ່ຍນີ້ຫຼາຍບາດເນາະ ຮອຍໝູມັນເດັ່ນທຸກຄົນເອີຍ ໃໝ່ໆ ມັນຫຼຸດເດັ່ນ ຄືຊິນອນຢູ່ແຖວນີ້ ໝູກໍດີ ຫາທາງມັນກ່ອນ ຈະມີທາງນະແຖວນີ້ ນີ້ເຮົາຍ່າງມາເພື່ອຊິເລາະຫາເຫັນທຸກຄົນເອີຍ ກຳລັງພໍ້ທາງມັນນະ ນີ້ທາງເກົ່າມັນ ເຮົາກໍຊິຖິ້ມໃສ່ແຖວນີ້ແຫຼະທຸກຄົນ ເອົາວາງໄດ້ວ່າດີ ເອົາຄຸບນີ້ລະບໍ່ເນາະ ໂອ້ ນີ້ມັນຢ່ວງລົງນີ້ເດີ ເອົາ ຂ້າງກໍຊິຖິ້ມໃສ່ນີ້ຫຼັງໜຶ່ງນະ ເລາະຫາຈັ່ງໃດກໍບໍ່ເຫັນທຸກຄົນເດີ ຖິ້ມໄປຊື່ໆຫັ້ນແຫຼະ. ຖ້າເຮົາຖິ້ມຢູ່ນີ້ ທາງມັນຄົດມານີ້ອີກ ຕ້ອງຖິ້ມພີ້ເນາະ ເພື່ອມັນອັນນີ້ ເອົາ ອັນນີ້ເພາະວ່າຊິມາໃສ່ແຕ່ອາຄົນພຸ້ນນະ ຟານກະທ່ຽວເລີຍຕອນນີ້. ຍ່າງເລີຍ ມື້ນີ້ ຖືວ່າຮຽບຮ້ອຍແລ້ວຫຼັງໜຶ່ງທຸກຄົນເອີຍ. ເຮົາກໍຊິເລາະໄປເລື້ອຍໆນະ ຊາມັນຄ່ຳເນາະ. ຖ້າວ່າເຫັນທາງມັນທ່ຽວໃໝ່ໆ ເຮົາກໍຊິຂຶ້ນນັ່ງເລີຍ. ກັບຫຼັກນີ້ ບາງທີເຮົາກໍຊິໃສ່ບໍ່ເບິດທຸກຄົນ. ເອົາ ຫຼັງແລກເຮົາຖືວ່າແລ້ວແລ້ວ. ຫຼັງທີສອງເຮົາກໍຊິໃສ່ນີ້ແຫຼະ ໜອງນ້ຳທຸກຄົນ. ນີ້ ນ້ຳໜອງນີ້ ນີ້ກຸ້ມເທິງແລ້ງເທິງຝົນນະ ໜອງນີ້. ເດືອນ 4 ເດືອນ 5 ກໍຍັງມີຄືເກົ່າທຸກຄົນ. ປູປານານ້ຳກໍຫຼາຍເດ້. ນີ້ ຫຼັງທີສອງເຮົາ ຕອນນີ້ກໍຄ່ຳແລ້ວ. ພຸ້ນແຫຼະ ເຮົາກໍຊິເລາະໄປເລື້ອຍໆ ເລາະໄປພຸ້ນເດີທຸກຄົນເອີຍ. ເພາະວ່າຮ່ອງນີ້ກໍຍອດຮ່ອງເອົາເລົ້າ ຮ່ອງນີ້. ໂອ້ ໝູມັນມານອນເຢັນນີ້ທຸກຄົນ. ນີ້ ຫ້ອຍມານອນ ນີ້. ໂອ້ ນາຍພານກໍຊິໃສ່ຢູ່ນີ້ຫຼັງໜຶ່ງທຸກຄົນ ເພາະວ່າຫ້ອຍມັນລົງມານີ້ນະ ໃສ່ຕາມຮ່ອງມັນນີ້ເລີຍ. ຖືວ່າເສັດເປັນທີ່ຮຽບຮ້ອຍທຸກຄົນເອີຍ ສາມຫຼັງນະ ເຮົາໃສ່ມື້ນີ້ ລົງມາແມບນ້ຳໝົດນີ້. ແຕ່ເຮົາກໍໃສ່ບໍ່ໄກກັນປານໃດທຸກຄົນ. ນີ້ ຢູ່ເທິງນີ້ຫຼັງໜຶ່ງນະ ເພາະວ່າໜ້ານີ້ມັນກະຈະຫາລົງແມບນ້ຳທຸກຄົນ ເພາະວ່າອາກາດມັນຮ້ອນເນາະ. ໄປ ບາດນີ້ເຮົາກໍຄ່ຳແລ້ວ ເຮົາກໍຊິພຸ້ນແຫຼະ ເລາະເມືອທາງຖຽງເຮົາພຸ້ນຄືເກົ່ານະ. ໄປເບິ່ງຕົ້ນໄມ້ ຖ້າວ່າມີຕົ້ນໄມ້ເຮົາກໍຊິນັ່ງທຸກຄົນ ຖ້າບໍ່ມີເຮົາກໍຊິເມືອຮອດຖຽງເຮົານະ. ຕອນນີ້ເຮົາກໍມາຮອດຖຽງທຸກຄົນເດີ ເຮົາກໍຊິພັກຜ່ອນອີກຈັກໜ່ອຍ ຈັ່ງຊິອອກໄຕ່ຕານະມື້ນີ້. ແລກວ່າຊິໄປຫານັ່ງຕົ້ນດອກໄມ້ ມັນບໍ່ມີທຸກຄົນ ເລາະຈົນເມື່ອຍ ແລ້ວກໍ ເຮົາກໍໃສ່ກັບຫຼັກແລ້ວ ເຮົາກໍມາບາດນີ້ ມາພັກຜ່ອນ ໄປໄຕ່ຕາທາງພີ້ແຫຼະ ທາງອາເລົາພີ້ທຸກຄົນເອີຍ ຫາວ່າພໍອີເຫັນເນາະ ຫຼືວ່າໂຕໝິ່ນໂຕຮອນແຫຼະທຸກຄົນ. ຫຼັງຈາກເຮົານັ່ງພັກຜ່ອນເຫິງເຕີບແລ້ວ ເຮົາຊິໄປຫາອອກໄຕ່ຕາກ່ອນທຸກຄົນເອີຍ ບາດນີ້. ເອົາ ລໍລຸ້ນກັນວ່າຊິມາຫຼືບໍ່ມາເນາະ ໃນຄ່ຳຄືນນີ້ ວ່າຊິເປັນຈັ່ງໃດ. ໂອ້ຍ ກະຫາກິນກະຍາກອີ່ຫຼີ ລຳບາກອີ່ຫຼີທຸກຄົນ ໜ້ານີ້ ເພາະວ່າໜ້າແລ້ງນະ. ຜ່ານໄປອີກເດືອນໜຶ່ງ ເດືອນກວ່ານີ້ ໝາກປາງເປັນນີ້ ຫຼືວ່າໝາກໄມ້ນີ້ ມັນກະຫາງ່າຍຂຶ້ນນະທຸກຄົນ. ບາດນີ້ ກະຄືຍາມນີ້ໝາກໄມ້ບໍ່ທັນເປັນນະ ຖ້າວ່າໝາກໄມ້ເປັນ ຫຼືວ່າໝາກປາງ ໝາກເດືອຍໄກ່ແນວນີ້ ເຮົາອາດຈະຫາງ່າຍຂຶ້ນ. ໄປມື້ນີ້ໄປກັບບ່າວເປົາຄືເກົ່າທຸກຄົນ ໄປໄຕ່ຕານີ້ແຫຼະ ແຖວຮ່ອງນີ້ແຫຼະ ຮ່ອງຖຽງນາເຮົານີ້ ເຮົາຊິເຍືອງອີເຫັນ ເຍືອງໝິ່ນ ເຍືອງຮອນນະ ມື້ນີ້. ເອົາ ຫອມຄືຫອມຕົ້ມຊີ້ນນີ້ ເປັນດັງເປັນຫວັດນີ້ ຫອມໄປເບິດບາດນີ້. ສັງມາກິນແຕ່ເຂົ້າບາດນີ້ ໂອ້ຍ ກອງທັບກໍບໍ່ໄດ້ກິນເຂົ້າຄ່ຳນີ້ ບໍ່ໄດ້ວຽກໄດ້ງານ ຄຸມແຕ່ກິນເຂົ້າບາດນີ້. ພໍ່ຍັງບໍ່ໄປ? ເພາະວ່າຈະທັບ 2 ບາດ ບໍ່ແມ່ນເນາະ ອັນທີ່ວ່າ ມາດົນແລ້ວບໍ່? ມາດົນແລ້ວ ມາຕັ້ງແຕ່ເວັນພຸ້ນແຫຼະ ແລ້ວກໍໄປເຍືອງ ໝູໃນຫ້ອງໂຕນີ້. ໂອ້ ເດັ່ນສຸດຫ້ອງເລີຍວ່າ ຈັກມັນເດັ່ນຕອນໃດ ຍາມເຊົ້າບໍ່? ໂອ້ຍ ເມື່ອຍທຸກຄົນເອີຍ ມາແຕ່ໄຕ່ຕາກໍບໍ່ພໍອີ່ຫຍັງເນາະ. ຄລິບວິດີໂອນີ້ກໍມີຫຍັງຫຼາຍທຸກຄົນ ນາຍພານກໍປິດໄວ້ພຽງເທົ່ານີ້ແຫຼະ. ຢາກນອນແຮງ ພັກຜ່ອນກ່ອນບັດນີ້ ຕິດຕາມຄລິບວິດີໂອໜ້ານະເນາະ. ບາຍບາຍທຸກຄົນ.